ຫຍັບມືກູ. ໂອ້ ໂອ້ ເຖິງອ້າຍໜ້າຕາຈະຂີ້ເລ່ເນາະ ແຕ່ອ້າຍຫາກິນໝານເດີ ຜູ້ສາວ. ອຸ້ຍ ຜູ້ສາວ ນີ້ເຫັນບໍ່? ໂອ້ ໂຄດໃຫຍ່ເລີຍ ປູຍັກເລີຍໂຕນີ້ເນາະ. ອາໂທ້ ພີ່ນ້ອງ ໂຕໃຫຍ່ ໂຕໃຫຍ່. ໂອ້ ຍັງຢູ່ຕິ? ໂອ້ຍ ນີ້ ໝານແລ້ວ ໝານແລ້ວ. ໂອ້ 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 ເຈີແລ້ວ ໄດ້ຢູ່ບໍ່? ນີ້ ໂອ້ ປາດ ໃຫຍ່ແຮງທຸກຄົນ ໃຫຍ່ທີ່ສຸດເລີຍໂຕນີ້ເນາະ. ໃນກ້ອງອາດຊິເບິ່ງນ້ອຍໆເນາະ ນີ້ ນີ້ ງັບມືສາວຕີ. ໝານ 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 ໄດ້ພັກໜຶ່ງເນາະ. ດຽວພັກກ່ອນ. ສາວຕີກໍໄດ້ຜັກກູດເນາະ ແລະໃຫ້ມັນອ່ອນກ່ອນ. ນີ້ ໂອ້ ພີ່ນ້ອງ ເຫັນບໍ່ທັນຍາ ເຫັນບໍ່ກົບນີ້? ບາດ ທັງກົບທັງກະປູພີ່ນ້ອງ. ໂອ້ ມັນຂີ້ກ່ອນເຖາະ. ນີ້ທຸກຄົນ ເອົາ ເຫັນບໍ່ຍາຍາ? ເຫັນບໍ່ກະປູ ເຫັນບໍ່ກະປູ? ນີ້ທຸກຄົນເນາະ ເອົາມາໂຊ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ສະບາຍດີບັນຍາກາດຍາມເຊົ້າເນາະທຸກຄົນເນາະ. ສະບາຍດີສາວຕີເນາະ. ດີທຸກຄົນ. ອຸປະກອນເພິ່ນມື້ນີ້ມີຜາ ມີກະເປົາເນາະ. ຕົກລົງຊິໄປຫາກິນຫຍັງສຳລັບມື້ນີ້? ໄປຫາເກັບຜັກເກັບຫຍ້າ ໄປຫາກະປູແດ່ ໄປຫາຂຸດກະປູ ຫາເກັບຜັກເນາະ. ເຮັດອີຫຍັງກໍເກັບໄປໝົດເນາະ ຄະແນນມັນກິນໄດ້. ອັນໃດທີ່ກິນໄດ້ກໍຄືເກັບໄປເບິດ. ອໍ ນີ້ແຫຼະ ຊີວິດສາວຕີກໍມີແຕ່ເກັບຜັກເກັບຫຍ້າເນາະ ບໍ່ມີມື້ໄດ້ເກັບເງິນນຳເຂົາດອກເນາະ. ຈັກມື້ໃດຊິໄດ້ເກັບເງິນເນາະ. ກະຕາລຸໂຕນເດ້ທຸກຄົນເນາະ. ເບິ່ງໄຫ້ນະ. ອາກາດກໍໜາວໆເນາະ. ສຳລັບມື້ນີ້ນ້ອງຕີໄທບ້ານນອກພາພີ່ນ້ອງຫາຢູ່ຫາກິນໃນຍາມມື້ເຊົ້າເນາະ. ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ ບໍ່ທັນໄດ້ກິນເນາະ. ຕອນນີ້ກໍຄືອອກແຕ່ເຮືອນປະມານ 6 ໂມງເນາະທຸກຄົນເນາະ. ບໍ່ມີຂອງກິນກໍເລີຍພາກັນຫາຢູ່ຫາກິນເນາະມື້ນີ້ເນາະ. ຊິພາພີ່ນ້ອງຫາຢູ່ຫາກິນຕາມຫ້ວຍຕາມຄອງໝູ່ບ້ານເນາະ. ຊຶ່ງມື້ນີ້ຂີ່ລົດມາແຕ່ບ້ານປະມານ 2 ຫຼັກເນາະ 3 ຫຼັກເນາະ. ແມ່ນ ໄກແຮງເນາະ ໄກແຮງ ເພື່ອເດີນທາງໄປຫາກິນຢູ່ຫ້ວຍພີ້ເນາະພີ່ນ້ອງ. ຫ້ວຍແມ່ນຢູ່ລຸ່ມພີ້ເນາະ ນີ້ຢູ່ພີ້ແຫຼະ. ໄປທຸກຄົນ ເຮົາໄປຫາຢູ່ຫາກິນນຳກັນມື້ນີ້ເນາະ. ພາສາວຕີໄປຂຸດກະປູເນາະທຸກຄົນເນາະ. ເຮົາຈະຫາກິນພຸກຢູ່ຫ້ວຍພີ້ແຫຼະ. ບໍ່ຮູ້ວ່າເຫັນຜັກຫຍັງທີ່ກິນໄດ້ກໍເກັບໄປໝົດເນາະ. ສຳລັບມື້ນີ້ໄປຫາຢູ່ຫາກິນແຫຼະທຸກຄົນເນາະ. ນີ້ທຸກຄົນ ລົມແຮງໆ. ໂອ້ຍ ທຸກຄົນເອີຍ ສະອອນເດ້ເນາະ. ກ້ວຍສຸກນະ ກ້ວຍບັກງາມໆເລີຍທຸກຄົນ. ທຸກຄົນສັງເກດເຫັນບໍ່ນີ້? ປາດ ເບິ່ງ ກ້ວຍນີ້ໝາກມັນໃຫຍ່ຂະໜາດເນາະ ສ່ຳແຂນພີ່ນ້ອງທຸກຄົນເນາະ. ແຕ່ວ່າກ້ວຍນີ້ບໍ່ເປັນລາຄາແລ້ວເນາະ ລາຄາມັນລົງ ກໍຄືໂລລະ 1000 ກີບເນາະທຸກຄົນເນາະ. ຕອນນີ້ເຂົາເຈົ້າຊື້ເນາະ. ຊິໝານບໍ່ເນາະມື້ນີ້ບໍ່ພີ່ນ້ອງເນາະ. ມາກັບສາວຕີມື້ນີ້ ຊິຫາໃຫ້ກະປູງັດມືເພິ່ນມື້ນີ້ເນາະ. ຂຸດເປັນຢູ່ບໍ່ກະປູ? ຂຸດບໍ່ເປັນ ຂຸດບໍ່ເປັນເລີຍເນາະ. ເຮັດຈັ່ງໃດຊິໄດ້ກິນບັດນີ້? ກໍບໍ່ຂຸດເນາະ ຫາແຕ່ຜັກ ຫາຜັກກູດເນາະ. ເພາະວ່າເຮົາໄປເກັບຕອນນັ້ນຜັກກູດຫຼາຍອີ່ຫຼີຫ້ວຍໂຕນີ້ເນາະ. ຫົກເປົາພຸ້ນແຫຼະ ຫົກເປົາພຸ້ນ. ອັນນີ້ຄືສວນກ້ວຍເນາະທຸກຄົນເນາະ. ສວນກ້ວຍເພິ່ນນີ້ກະກວ້າງຫຼາຍເຕີບເດ້ທຸກຄົນເດ້ເນາະ. ກ້ວຍເພິ່ນກະແກ່ຫຼາຍທຸກຄົນ ແຕ່ວ່າເຈົ້າຂອງບໍ່ໄດ້ຕັດເລີຍເນາະ ເພາະວ່າລາຄາລົງແຮງເນາະ. ເພິ່ນວ່າຖ້າຕັດໄປຂາຍກະບໍ່ຄຸ້ມຮອດຄ່ານ້ຳມັນທຸກຄົນ. ຕອນນີ້ສາວຕີເພິ່ນກໍໄດ້ໜໍ່ໃໝ່ແລ້ວເນາະ ໜໍ່ໃຫຍ່ຄັກເພິ່ນວ່າ. ເຫັນຫຍັງທີ່ກິນໄດ້ກໍຄືເກັບໄປເບິດເນາະມື້ນີ້ເນາະ. ແມ່ນ ເບິ່ງກະສອບໃຫຍ່ເພິ່ນ ມື້ນີ້ເພິ່ນເອົາກະສອບໃຫຍ່ມາເລີຍເນາະ. ເຫັນຫຍັງກໍເກັບໄປເບິດເພິ່ນວ່າ. ທຸກຄົນ ດຽວເຮົາຈະ ໂອ້ ນົກເນາະ. ດຽວເຮົາຈະລົງທາງນີ້ແຫຼະທຸກຄົນ. ອັນນີ້ຄືຫ້ວຍເນາະທຸກຄົນເນາະ. ປີນີ້ນ້ຳຫຼາຍທຸກຄົນເນາະ. ອັນນີ້ກະນ້ຳຫາກໍຖ້ວມ ແລ້ວກະມັນລົງມາແລ້ວທຸກຄົນເນາະ. ນີ້ ທຸກຄົນ ຕອນນີ້ສາວຕີລາວກະຖະໄຫຼລົງມາແຕ່ພູພຸ້ນເນາະ. ຄືທາງມັນມື່ນແຮງເນາະທຸກຄົນເນາະ ເພາະວ່າມັນເປັນໄຂ່ນ້ຳເນາະ ນ້ຳຫາກະຖ້ວມ ແລ້ວກະມັນລົງມາແລ້ວທຸກຄົນເນາະ. ດີແຕ່ໄມ້ບໍ່ແທງກົ້ນພຸ້ນເນາະ. ຊິໄດ້ກິນກະປູບໍ່ມື້ນີ້? ແລ້ວແຫຼະ ກິນແຫຼະ ຢາກເມືອນະ ຢາກເມືອແຫຼະ ຍັງບໍ່ໄດ້ກະປູຈັກໂຕເລີຍເດ້ ຫາກໍລົງມາເລີຍທຸກຄົນນີ້. ໂອ້ຍ ຕາຍແລ້ວແນວນີ້. ເອົາ ລົງມາໄດ້ບໍ່ບັດນີ້? ແລ້ວແຫຼະ ຄາຢູ່ຫັ້ນແຫຼະທຸກຄົນ. ມື້ນີ້ພາສາວຕີໄປປະຈົນໄພຄັກເນາະທຸກຄົນເນາະ. ນີ້ ແລ້ວແຫຼະທຸກຄົນ. ເອົາ ເພິ່ນຊິຍ່າງໄປຈັ່ງໃດບັດນີ້? ເອົາ ຕາມສູດຂອງເພິ່ນແຫຼະ ບໍ່ຊ່ອຍເພິ່ນເນາະ. ເພື່ອຊິຮອດນ້ຳຫ້ວຍກະທຸກຄົນ. ໂອ້ ເອົາ ລົງມາເຈີໝ່ອງຄູກະປູເລີຍເນາະ. ເດ ເຮົາດຽວຊິລອງຂຸດເບິ່ງກ່ອນວ່າມີບໍ່. ຮູກະປູບໍ່? ແມ່ນແຫຼະ ປູ ນີ້ທຸກຄົນ. ໂອ້ຍ ໃຫຍ່ ນ້ຳໂຄດເຢັນເລີຍເນາະ. ດຽວເຮົາຈະລອງຂຸດເບິ່ງວ່າມີບໍ່ທຸກຄົນເນາະ. ອັນນີ້ຄືຮູມັນເນາະ. ເອົາ ຈັບກ້ອງໃຫ້ແດ່ນີ້. ດຽວລາເອັກຊິຂຸດກ່ອນເນາະ. ລາເອັກຊິເລີ່ມຂຸດເລີຍທຸກຄົນ. ອັນນີ້ຄືຮູມັນເນາະ ມັນໃຫຍ່ຄັກທຸກຄົນ. ຮູ້ວ່າມັນຢູ່ຫຼືບໍ່ນະ. ໂອ້ຍ ສຽມ ຕາຍແລ້ວ. ເນາະ ຮູມັນ ແຕ່ວ່າຮູມັນເກົ່າແລ້ວ. ນ້ຳໂຄດເຢັນເລີຍທຸກຄົນເນາະ. ໂອ້ ແລ້ວແຫຼະພີ່ນ້ອງ ຂີ້ຕົມຫຼາຍໂພດເນາະ. ບັດນີ້ເກີບກະຖືກຂີ້ດິນດູດເນາະ. ຈະໄດ້ກິນຜັກກິນຫຍ້າບໍ່ບັດນີ້? ເປັນໃດບັດນີ້? ຢາກເມືອເນາະ ຍັງເມືອແລ້ວ ຍັງບໍ່ທັນໄດ້ຂຸດກະປູຈັກໂຕເລີຍ ຍັງບໍ່ໄດ້ຈັກໂຕເລີຍ. ໜາວກໍໜາວ ໜາວກໍໜາວເນາະ ນ້ຳກໍເຢັນແຮງທຸກຄົນ. ລອດບໍ່ທຸກຄົນ ອັນນີ້ ໂອ້ຍ ຄົນອື່ນນະເນາະ ພາເມຍໄປຊັອບປິງ ໄປຕະຫຼາດ ສ່ວນນີ້ມາຜະຈົນໄພ ຈັກອີ່ຫຍັງ ມີແຕ່ຂີ້ຕົມນີ້. ເຮັດຈັ່ງໃດ ເຮົາມັນທຸກມັນຍາກເນາະ. ມັນກໍທຸກ ກໍທຸກເກີນ. ເທື່ອໜ້າກໍເບິ່ງດີໆນີ້ລະ ກ່ອນຈະເອົາຜົວນະ ບໍ່ແມ່ນວ່າມັກໄປໂລໆເລໆ ກໍຈັ່ງຊີ້ແຫຼະ. ໂອ້ ໃຈມັນສັ່ງມານະ ແທງກົ້ນ. ມັກຜົວຄົນທຸກຄົນຍາກກໍຈັ່ງຊີ້ແຫຼະ ບາດນີ້. ຕອນນີ້ສາວຕິໄຫ້ກາງປ່າເລີຍເນາະທຸກຄົນເນາະ. ເກີບກະຄາ ເກີບກະຂີ້ດິນດູດ. ໂອ້ຍ ຕາຍແລ້ວ ໄປຫາກະປູ ຍັງບໍ່ໄດ້ກະປູເລີຍ ບໍ່ໄດ້ກະປູນີ້ຊິຢູ່ຮອດຫ້າມື້ເນາະຢູ່ພີ້. ສາວຕິກໍຄິດຢູ່ໃນໃຈວ່າ ຊິໄດ້ກິນກະປູເນາະ ກະປູໄຂ່ເນາະ ເພາະວ່າຍາມນີ້ກະປູນະ ມັນມີແຕ່ໂຕໄຂ່ເດ້ທຸກຄົນເນາະ. ເພິ່ນວ່າຢາກກິນກະປູໄຂ່ເນາະ ມື້ນີ້ພາເພິ່ນໄປຫາເນາະ. ເພິ່ນວ່າບໍ່ຢາກເຫັນຮອດຮອຍກະປູແລ້ວ ເພິ່ນວ່າ. ລອດໄດ້ຢູ່ບໍ່? ໂອ້ ຫົນທາງທຸກຄົນເລີຍ ນີ້ທຸກຄົນ. ປາດ ເພື່ອຊິໄດ້ມັນມາກະ ນີ້ ໂອ້ ໂອ້ໂຫ ຕັ້ງແຕ່ກີ້ມາ ພຸ້ນ ມາແຕ່ລຸ່ມພຸ້ນ ຫາກໍໄດ້ມາໂຕໜຶ່ງເນາະ. ເພື່ອຊິໄດ້ກິນມັນມາກະ ດຽວໆ ຊິງັບມືເນາະ. ໂອ້ ມັນຢູ່ງ່າຍໆກັນເນາະ ຫາຂຸດບັກເລິກໆ. ໂອ້ຍ ມັນ ເອົາ ບັດນີ້ສາວຕິໄດ້ຈີ່ແລ້ວເນາະ ບັດນີ້ໄດ້ຕຳແຈ່ວແລ້ວ. ມາ ໃສ່ຖົງ ໃສ່ຖົງ ຊື້ຊອຍ ຊື້ຊອຍ ໃສ່ຖົງເນາະ ລຸງແມັກເວົ້າ. ເອົາເດີ ຂຸດ ຄື ແຮັບປີ້ ສົມຄວນເນາະ. ໂອ້ໂຫ ໃຫຍ່ ເອົາອອກມາ. ຄັກເດ້ຮູນີ້ນະ ຮູໃຫຍ່ນີ້. ອຸ້ຍ ກົບ ນັ້ນຫວາ? ເອີ ເອີຍ ໄດ້ກົບ ດຶງອອກມາແລ້ວ. ຢ່າຟ້າວ ຢ່າຟ້າວ. ເປັນຫຍັງ? ໂອ້ ກົບ ກົບອີ່ຫຼີ ກົບອີ່ຫຼີ ກົບອີ່ຫຼີທຸກຄົນເອີຍ ບໍ່ໜ້າເຊື່ອເລີຍ. ເອີຍ ໄດ້ກົບ ວັນນີ້ ໄດ້ກົບ ມື່ນຂະໜາດເລີຍ. ເອີ ດຽວ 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 ຢ່າມັນອອກ. ເຮີ້ຍ ໂອ້ ເອີຍ ເອີ ນັ້ນແຫຼະ ນັ້ນແຫຼະ ເອີ ນັ້ນແຫຼະ ນີ້ ໃຫຍ່ ໄດ້ແລ້ວ ໄດ້ແລ້ວ. ໂອ້ຍ ໝົດແລ້ວແຫຼະ ມັນຕົວເອງ ມັນໃສ່ຖົງ ນີ້ ຄິດວ່າຮູກະປູນະທຸກຄົນເນາະ ບໍ່ແມ່ນເນາະ ຮູກົບ. ເບິ່ງດູ ເດີ ດຽວຫັກຂາມັນກ່ອນ ຢ່າມັນຫຼຸດ. ນີ້ ໂອ້ໂຫ ບໍ່ໜ້າເຊື່ອເລີຍເນາະ. ມານໆໆ ພີ່ນ້ອງ ພໍໄດ້ປົນ ພໍໄດ້ປົນ. ມາ ໃສ່ຖົງ ໄປ ລຸຍຕໍ່ບາດນີ້. ເບິ່ງເດີ ໂອ້ ຍັງກັນແທ້ຢູ່ເດ. ເບິ່ງຊິຂາຍ ຂຶ້ນໄດ້ ຕາເຢັນຕະພຸ້ນເຈົ້າ. ໂອ້ ຈັງວະ ມັນຄືເລິກແທ້. ເບິ່ງສຽມຕິ ໂອ້ຍ ຕາຍລະ ວ່າມັນຢູ່ເລິກແຫຼະທຸກຄົນເນາະ. ໄດ້ນີ້ ໂຕໃຫຍ່ເລີຍເດ້ນີ້ ຖ້າສົມມຸດວ່າໄດ້ມັນ ນີ້ ໂອ້ ເອົາບາດມາ ມາເດີ ຕື່ນທຸກຄົນ. ເອົາ ຮອດແລ້ວເດີ. ອູ້ ໂຕໃຫຍ່ຄັກ ຮູທີ່ລອຍເນາະ. ໂອ້ຍ ມັນຊິງັບມືເຮົາບໍ່? ຢ່າງັບເດີບັກຫຳ. ຈັບກະໂຕມັນນະ ໄດ້ຮູ້ສຶກວ່າຕິດກະໂຕມັນລະ. ຕຶ ເອີຍ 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 ອູ້ ເອີຍ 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 ຢ່ານະ ເອີ ງັບມືກູ. ໂອ້ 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 ມັນງັບມືເຮົາແລ້ວ. ໂອ້ ຕາ ເພື່ອຈະໄດ້ກິນມັນເນາະ. ມັນກໍສ້າງບໍ່ອອກມາແທ້ວະ. ມັນງັບມືເຮົາ ເຈັບຂະໜາດເລີຍ. ປາດໂທ້ ເນາະ ຫຼັງຈາກແລກທາຄຣີມກໍໃສໆຢູ່ເລີຍທຸກຄົນ. ບໍ່ຕ້ອງເວົ້າເລື່ອງຄຣີມນະຕອນນີ້. ມັນຊິອອກມາບໍ່? ຊິອອກມາບໍ່? ປາດໂທ້ ນີ້ ໂອ້ຍ ເສຍດາຍມັນມາທຸກຄົນເດີ. ປາດ ສົງໄສມີໄຂ່ເນາະ ໂຕນີ້ເນາະ. ສັງເກດເບິ່ງທຸກຄົນ ງັບມືແຫຼະ. ໂອ້ ມັນກຳລັງຈະມີໄຂ່ແລ້ວເນາະນີ້. ດຽວໆ ຊິບໍ່ບາບບໍ່? ບໍ່ສົນໃຈນະຕອນນີ້ນະ. ແຕ່ຮູ້ສຶກວ່າບາບກໍບໍ່ຕ້ອງມາຫາກິນເລີຍ. ເພື່ອຊິໄດ້ມັນມາກະຍາກພໍສົມຄວນເນາະ. ເອົາ ຈັດໄປ. ແຕ້ມທີສອງ ຫັກແລ້ວຕິມືນະ. ຊ່າງມັນ ໂຕນີ້ມັນຂຶ້ນບໍ່ໄດ້ແລ້ວກໍຢ່າ. ຈົກອີກ ຍັງມີອີກຫວາ? ອ້າວ ໝົດແລ້ວ. ເປັນຄົນມັກຈົກເນາະ. ແມ່ນ ມັກຈົກຂະໜາດເນາະ. ຈົກເຊົ້າ ຈົກແລງ ຈົກບ່າຍ ຈົກທ່ຽງ ຈົກຈົນບໍ່ມີແນວຊິຈົກແລ້ວ. ໄປທຸກຄົນ ລຸຍກັນຕໍ່ມື້ນີ້. ສາວຕີເປັນຕາກ້ອງໃຫ້ເນາະ. ບັດແລ້ວຊິໃຫ້ກະປູງັບມືເພິ່ນອີກ. ເປັນແນວໃດ? ທຸກຄົນເນາະ ຄືຮູກະປູນີ້ໂຄດຫຼາຍເລີຍເນາະ ຫ້ວຍໂຕນີ້ເນາະ. ແຕ່ວ່າພຽງແຕ່ວ່າມັນເລິກເນາະທຸກຄົນເນາະ. ວ່າໂຕໃດທີ່ເຮົາຂຸດມັນເລິກແດ່ ກໍມີໂຕເລິກ ມີໂຕບໍ່ເລິກເນາະ. ແຕ່ບໍ່ຮູ້ ນີ້ ເຫັນບໍ່ທຸກຄົນ ຮູນີ້ມັນຊິຢູ່ເລິກຫຼືບໍ່ທຸກຄົນ. ດຽວເຮົາມາຂຸດນຳກັນ ມັນເລິກສ່ຳໃດເຮົາກໍບໍ່ຈັກແລ້ວເນາະ. ດີທີ່ວ່າມັນລະໂອເນາະ. ນະເດ້ ມັນນະ ຍັງ ມັນມາແຕ່ໃສ? ເອົາບໍ່ໄດ້ ສັ່ງວ່ານີ້ ງາມໜັກໆເນາະ ມື້ນີ້ເນາະ ໄປຫາກິນແບບໜັກ ທີ່ສຸດເລີຍແຫຼະ. ຕ້ອງໃຊ້ແຮງ ເຮົາກໍເລີຍໃຫ້ບ່າວໄທບ້ານນອກ. ປາດໂທ້ ເລິກພໍສົມຄວນເດີທຸກຄົນເດີ. ປູນນະ ນັ້ນແຫຼະບາດ ນັ້ນແຫຼະຫ້ອງຄ່ະ. ເອົາເນາະ ແປງເສື້ອກ່ອນ ໄດ້ບໍ່ໄດ້ກໍຕ້ອງລຸ້ນເນາະ. ຕາຍໄປ ຕາຍ ໂອ້ຍ. ພະຍາຍາມງະໄກເລີຍເນີ້ຍ. ຄົນນີ້ໄດ້ຍິນຫຍັງຢູ່ບໍ່ກີ້ນີ້? ໂອ້ໂຫ ມັນກໍເລິກໂພດໂຕນີ້. ຊິຮອດມັນກໍຍັງຍອມແພ້ເນາະ. ເລິກໂພດທຸກຄົນ ເອົາໃໝ່. ເອຈະສຣຽມ ຕຣະປຣຽມຈະອັງໄນກະ. ນີ້ໂລດທຸກຄົນ ໃກ້ໆນີ້ໂລດເນາະ. ດຽວໆ ເຈີແລ້ວ ເຈີແລ້ວທຸກຄົນ ທຸກຄົນເອີຍ ສຽມກຸ ສຽມຂ້ອຍ. ເວົ້າກູ ໃຜໄດ້ຍິນກູ? ເບິ່ງສຽມຕິ ຫຼຸດຕະຫຼອດເລີຍ ຫາຍາມນີ້. ຂີ້ຕາເນາະ ບັກໃຫຍ່ໆນະ ສີຂາວໆນະ. ມັນປົບແລ້ວຈ້າ. ດຽວໆ ດຶງກັນ ໂອ້ ນີ້ໆ. ນີ້ ກ້າມມັນ ກ້າມມັນກໍຍັງ ເອີຍ ງັບມືຂ້ອຍ. ຕ້ອງລະວັງອີ່ຫຼີເດີທຸກຄົນເດີ. ໄດ້ເລີຍບາດ ຈົນຊິຮອດ 2 ນາທີ. ເອີຍ ເອົ້າ ມັນໄປໃສລະວະ? ນີ້. ມັນບໍ່ອອກງ່າຍເດ້ກະປູນີ້ເດີ ຊິບອກໃຫ້. ນີ້ ໂອ້ ໂອ້ ນີ້ ຮູໜຶ່ງມັນສາມາດຢູ່ໄດ້ຈັກໂຕ? ໂຕດຽວນະ ຄິດວ່າໂຕດຽວອີ່ຫຼີ. ເອົ້າ ເຫັນບໍ່? ມາ ອັນນີ້ບໍ່ແມ່ນປູນາເດີ ອັນນີ້ຄືປູຫ້ວຍເນາະ. ຫັກຕິ ເອີຍ ລືມ ລືມຫັກ ລືມຫັກ. ວ້າຍ ກົບອີກແລ້ວພີ່ນ້ອງ. ໂອ້ໂຫ ກົບອີກແລ້ວ ກົບອີກແລ້ວ ກົບອີກແລ້ວ. ເອີຍ ສັບມືຕົວເອງບໍ່ນີ້. ໂອ້ຍ ມັນຢູ່ນຳປະມານສອງໂຕບໍ່ນີ້. ດຽວໆ ໃຈເຢັນເນາະ. ມີເຈົ້າຜູ້ດຽວແຫຼະໃຈຮ້ອນ. ເອີຍ ຈັບຂາກ່ອນ. ຂາຢູ່ໃສ? ຂາຢູ່ໃສ? ຫາຂາ ຂາ ຂາ. ເອີຍ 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 ແຮງເກີນ. ເຮັດດີໆ ຈັ່ງມັນຫຼຸດ. ແຮງກົບກັບແຮງຄົນເນາະ ສູ້ແຮງກົບບໍ່ໄດ້. ມັນຢູ່ໃນຮູແຄບໄໝ ຄິວອອກມາບໍ່? ມາແລ້ວ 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 ມາແລ້ວ. ໂອ້ ໂຕໃຫຍ່ ໂຕໃຫຍ່. ໂອ້ໂຫ ຍັງຢູ່ຕິ. ໂອ້ຍ ນີ້ ມາແລ້ວ ມາແລ້ວ. ໂອ້ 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 ໄດ້ກົບສອງໂຕແລ້ວມື້ນີ້. ໂອ້ໂຫ ແຕ້ມໃຫຍ່ອ່ອງນ່ອງເລີຍເນາະ. ມາ ໃສ່ຖົງ. ຍັງມີອີກບໍ່? ດຽວເນາະ ລອງອີກ. ສົງໄສມັນເຂົ້າຫາກິນກະປູນີ້ ຄິດວ່າ. ໂອ້ ເຈີໂຕມັນເລີຍ. ໂອ້ຍ ວັນນີ້ສາວຕີອີກເປັນຄົນຂຸດເນາະ ວ່າເພິ່ນຊິໄດ້ບໍ່ທຸກຄົນ. ລໍຊົມນຳກັນເນາະ ເພິ່ນຊິໄດ້ກະປູບໍ່ເນາະບາດນີ້. ໂອ້ຍ ເບິ່ງຊົງແລ້ວບໍ່ໄດ້ກິນແລ້ວ ມັນບໍ່ໄດ້ຂຸດ. ຮະ? ງູ. ເອົ້າ ງູມາແຕ່ໃສອີກ? ມັນບໍ່ໄດ້ງ່າຍຄືປູນາເດີສາວຕີ ຊິບອກໃຫ້. ປູຫ້ວຍໃຫຍ່ນີ້ມັນຂຸດຍາກເດີ. ໄປທຸກຄົນ ດຽວສາວຕີຊິພາທຸກຄົນເມືອເນາະ. ອ້າວ ບໍ່ເປັນນະ. ອ້າວ ມາຊິຂຸດໃຫ້ນີ້. ຍາກແດ່ຈັກໜ້ອຍເນາະທຸກຄົນເນາະ. ດຽວລາເອັກເປັນຄົນຈັດການເອງ ສາວຕີເຮັດບໍ່ໄດ້ເນາະ. ບໍ່ແມ່ນເຮັດບໍ່ໄດ້ ເຮັດບໍ່ເປັນນັ້ນ. ມັນບໍ່ຄືປູນາເດີ ປູຫ້ວຍນີ້ ຊິບອກໃຫ້ເນາະ. ເອີຍ ຫຼຸດຕະຫຼອດສຽມກໍໄດ້. ມັນຊິບໍ່ໄດ້ນຳສຽມນີ້ລະ. ຈັບຢູ່. ນີ້ທຸກຄົນ ໂອ້ ມັນຢູ່ບໍ່ເລິກເລີຍໂຕນີ້ເນາະ. ສາວຕີບໍ່ກ້າຂຸດ ຢ້ານມັນງັບມືແດ່. ນີ້ເຫັນບໍ່? ໃຫຍ່ເນາະ. ໃຫຍ່ ໃຫຍ່ ໃຫຍ່ເຕີບຢູ່ ສະອາດເລີຍ. ເຫັນບໍ່? ໝານ ໝານ ໝານ. ເວລາຖ່າຍນີ້ຢ່າຕີງຫຼາຍ. ໂອ້ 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 ດຽວ ດຽວ ຈະຫັກແຕ່ຕີນມັນກໍພໍນະທຸກຄົນເນາະ. ເອີຍ ເພາະວ່າຢ້ານມັນຂຶ້ນເດ້ທຸກຄົນ ເຮົາບໍ່ໄດ້ຖືຂອງມາເນາະ. ດຽວມື້ໜ້າເຮົາຖືຂອງເຮົາ ມັນຊິຂຶ້ນແນວໃດ ມັນເປັນກະປູ. ກະປູແລ້ວມັນມີຕີນເນາະ ມັນຂຶ້ນ. ອ້າວ ຕົວນີ້ການໃຫຍ່ເດີ. ອ້າວ ຕົວນີ້ ໂອ້ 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 ດຽວ ມັນກໍຍາກ ນີ້ລະ. ມັນກໍຢູ່ບໍ່ເລິກຄືກັນເນາະ ຕົວນີ້. ແດງໆ ແດງໆ. ຢ່າ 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 ຮຽບຮ້ອຍ. ນີ້ ເຫັນບໍ່? ອື້ຫື ຄົນ ມາອີກແລ້ວ. ວ່າໄງສາວຕີ? ກັດມືສາວຕີນີ້ຈັກໜ່ອຍ. ຈະເປັນຈັ່ງໃດ? ຂຸດກະປູນີ້ສາວຕີອາດຊິຂຸດບໍ່ເກັ່ງເນາະ ແຕ່ຢ່າງອື່ນສາວຕີເກັ່ງເນາະ. ຢ່າງເຊັ່ນຫາໜໍ່ໄມ້ບໍ່? ເປັນບໍ່ ຫາໜໍ່ໄມ້? ເປັນເດ້. ຕອນສາວຕີວ່າຢ່າງອື່ນເກັ່ງເນາະ ໄທບ້ານນອກຍິ້ມອອກມາທຸກຄົນ ເພາະວ່າຄິດເລິກເນາະ. ເປັນ ຈັກໄດ້ບໍ່ໄດ້ແລ້ວ ຮູນີ້ບໍ່ໝັ້ນໃຈເລີຍ. ເຮີ້ຍ ປາ. ມັນມື່ນນະ ຄືວ່າກົບ. ຄັນໄດ້ນີ້ປະເພດກົບແຫຼະ. ໂອ້ ກະປູ ກະປູ ນີ້ ດຽວໂຕແລ້ວໄອ້ນ້ອງ. ໂອ້ຍ ຕັ້ງກາດຊິງັບມືເຮົາລະ. ຕັ້ງກາດຊິງັບມືເຮົາລະ. ເຮີ້ຍ ຕົກໃຈໝົດ. ຕ້ອງເບົາໆແດ່ເນາະ. ມັນຊິງັບມືເຮົາແລ້ວທຸກຄົນເນາະ. ມັນຕົກໃຈຈັ່ງໃດວະ? ເອີຍ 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 ນີ້ ນີ້ ເຫັນບໍ່? ກະຫັນມາຕິ ຕິ ຫາແປັບໜຶ່ງກ່ອນ. ງັບກ່ອນ ຕີນມັນໜ້າຈະກິນບໍ່ໄດ້ເນາະ. ປູຍາມນີ້ມີໄຂ່ເນາະທຸກຄົນເນາະ. ນີ້ເຫັນບໍ່? ໂຕໃຫຍ່ເລີຍ ມາໃສ່ຖົງ. ໂອ້ ເພິ່ນຈະໄດ້ມາທຸກຄົນ. ເລິກພໍສົມຄວນເລີຍໂຕນີ້. ກະປູບໍ່? ກະປູ ກະປູ ນີ້ ໂອ້ໂຫ ມີສອງອັນ ໂຕສີເຫຼືອງເລີຍທຸກຄົນ. ເບິ່ງ ໂອ້ ໃຫຍ່ຄັກເນາະໂຕນີ້ເນາະ. ຈ້ະ ປາດ ມັນຫາກະ ຫຍັງວະ ລອກໜັງບໍ ປະມານນັ້ນແຫຼະ ເພາະວ່າກະໂຕມັນອ່ອນໆນີ້ເນາະ. ນີ້ ໃສ່ຖົງ ໄດ້ແລ້ວບໍ່ເຮີ້ຍ? ເນາະ ໂອ້ ອອກມາ ເຫັນມືອີກ ອອກມາເສຍເຖີດຄົນດີ ເຖິງອ້າຍບໍ່ມີ ຄົນດີເຫັນໃຈອ້າຍແດ່. ເອົາ ເຈັບເດີ. ນີ້ ເຮົາຢູ່ເທິງໆເນາະທຸກຄົນ ເພາະວ່າທາງມັນໄປບໍ່ໄດ້ແລ້ວ ທາງນີ້ ປູກັດເລີຍເນາະ ກະປູກັດມືໄທບ້ານນອກແລ້ວເນາະ. ກະປູຫຼືປາ? ປູ ປູ. ໂອ້ໂຫ ງັບມືຄັກອີ່ຫຼີປະ ຊິຫັກເລີຍກາບມັນ. ເອົາໄວ້ເຮັດຫຍັງ? ເອົາໄວ້ເຮັດຫຍັງບາດນີ້? ງັບມືເຮົາຈັດການມັນເລີຍແຫຼະ. ກິນເລີຍເນາະ. ມາເດີ ເກັບ. ນີ້ເພິ່ນໂຍນມາ ເປັນอะไร ເຈີບໍ່? ເຈີ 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 ເຈີໂຕມັນແລ້ວ. ໂອ້ຍ ມີກ້າມໃຫຍ່ເວີຍ. ໂອ້ຍ 0.5 ອີກ. ປາດ ຕົວໃຫຍ່ເລີຍນີ້ ໃຫຍ່ສຸດໆ. ປາ ຕົວນີ້ເປັນຈັ່ງໃດຊິຫັກ ແມ່ນແດ່ ມັນບໍ່ຈະຕາຕະກາຍເດີ. ຈົກເບິ່ງດູເຈົ້າ. ບໍ່ຢາກແຫຼະ. ຈົກເບິ່ງ. ບໍ່ ຄັນວ່າຊິຈົກເງິນກໍ ຂ້ອຍຊິບອກໃຫ້ເດີ ຖ້າເຈົ້າຈົກໃນນີ້ນະ 3 ບາດ ເຈົ້າຊິໄດ້ຮັບໂຊກເລີຍມື້ແລງນະ. ບໍ່ຢາກຮັບໂຊກ. ມັນບອກເລກໄດ໋ ເຈົ້າຈົກມາ. ບໍ່ຢາກ. ເຈົ້າຈະຮູ້ຈັກເລີຍວ່າເລກຫຍັງອອກມື້ແລງ. ຄັນຈົກຢ່າງອື່ນໃຄແນ່ເນາະ. ໃຫ້ຈົກກໍບໍ່ຈົກເນາະ. ເຈົ້າຜູ້ຄົນມັກຈົກຫັ້ນແຫຼະ. ເຮີ້ຍ ໂອ້ໂຫ ທ່າແຕ່ງັບມືຕະຫຼອດເລີຍເວີຍ ໂຕນີ້. ໄດ້ແລ້ວ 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 ມາແລ້ວ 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 ອອກມາລະ ອອກມາ ບັກຫຳ ບັກຫຳ ຫຳນ້ອຍ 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 ຫຳໃຫຍ່ ຫຳນ້ອຍ ຫຳໃຫຍ່ ອອກມາ ອອກມາ ນີ້. ຫຍັບມືຄັກຂະໜາດເລີຍ. ນີ້ແຫຼະເນາະ ມີອີກ ເບິ່ງກ່ອນ. ເຮີ້ຍ ນີ້ ໂອ້ຍ ກ້າມມັນຕົກລະ ທຸກຄົນ. ອັນນີ້ກ້າມມັນເນາະ ມາສອງໂຕເລີຍ ໃສ່ຖົງ ໄດ້ແລ້ວ. ໂອ້ຍ ຢ່າງັບມືເຮົາເດີລູກພີ່ ຢ່າງັບມືເຮົາເດີລູກພີ່. ເອົາແດ່ຈັກໜ້ອຍເດີ ໝ່ອງນີ້. ປາດໂທ້ ເອົາຍາກແທ້ວະ. ຈັບຂາ ຈັບກາມັນແລ້ວ. ອອກມາ ອອກມາ. ໂອ້ໂຫ ໄດ້ອີກແລ້ວ. ກາມັນໃຫຍ່ ກາມໃຫຍ່ຂະໜາດເລີຍ. ມາ ສົງໄສຊິມັກອອກກຳລັງກາຍ. ໂອ້ຍ ພີ່ນ້ອງນີ້ ອຸ້ຍ ສາວຕິບອກບໍ່ເຊື່ອເນາະ. ໂອ້ ເປັນຊຽນກະປູແລ້ວບັດນີ້ພີ່ນ້ອງ ໄທບ້ານນອກເປັນຊຽນກະປູແລ້ວມື້ນີ້. ເອີຍ ເອີຍ ມື ມື ມັນງັດນີ້ ບໍ່ຢາກກິນແລ້ວນີ້. ມາໃສ່ຖົງພີ່ນ້ອງ. ໂຕໃຫຍ່ຄັກ. ໂອ້ ມັນກໍຢູ່ບໍ່ເລິກເນາະ ນີ້ໂລດ. ໂອ້ ລູກມັນມາຢູ່ ມັນຢູ່ຮູເທິງ ຮູເທິງ. ນີ້ເດ້ ອັນນີ້ກໍຮູນີ້. ຮູເດ້ນີ້ ແມ່ນເນາະ ເບິ່ງດູ. ເອົ້າ ເອົ້າ ເອີຍ ເລິກໂພດ ໄປ. ອູ້ ເລິກໂພດ ຖືວ່າໄດ້ ນ້ອງ. ເຈີໂຕອີກແລ້ວ ເຈີໂຕອີກແລ້ວ ມັນຊິງັບມືເຮົາອີກແລ້ວ ພີ່ນ້ອງເອີຍ ພີ່ນ້ອງເອີຍ. ງັບເຮົາອີກແລ້ວ ງັບອີກແລ້ວ ໂອ້ຍ. ໂອ້ຍ ສ່ຽວເດ້ໂຕນີ້ ວ່າໂຕນີ້ມັນຢູ່ແບບ ມັນຢູ່ຂ້າງເທິງເນາະ ເທິງມືເຮົາ. ໂອ້ຍ. ສ່ຽວແຮງ. ເຮົາຕ້ອງຢູ່ເທິງເຈົ້າໃຫ້ໄດ້ນະ. ເບິ່ງໜ້າຕາ ເຖິງອ້າຍໜ້າຕາຈະຂີ້ເລ່ເນາະ ແຕ່ອ້າຍຫາກິນໝານເດີ ຜູ້ສາວ. ອຸ້ຍ ຜູ້ສາວ ນີ້ເຫັນບໍ່? ໂອ້ ໂຄດໃຫຍ່ເລີຍ. ໂອ້ ປູຍັກເລີຍໂຕນີ້ເນາະ. ອາໂທ້ ພີ່ນ້ອງ ມາອີກແລ້ວ ມາອີກແລ້ວ. ດຽວ ໃຫຍ່ເນາະ ໂຕນີ້ແຫຼະໃຫຍ່ສຸດ. ແມ່ນ ໃຫຍ່ສຸດເລີຍໂຕນີ້. ມາ ໃສ່ຖົງ. ມາອີກແລ້ວ ມາອີກແລ້ວ. ເລິກໂພດເນາະ. ໂອ້ ປູຈັບ ປູງັບມືຍັງພໍທົນ. ໂອ້ຍ ຊິເອົາຈັ່ງໃດ? ຕົກເຫວແລ້ວ ແລ້ວແຫຼະ. ເຈັບແທ້. ໂອ້ຍ ນີ້ ນີ້ເຕີບເລີຍ. ໂອ້ ນີ້ ສັງເກດເບິ່ງເນາະທຸກຄົນເນາະ ງັບຄັກຂະໜາດເລີຍ. ນີ້ງາມເລີຍ. ນີ້ທຸກຄົນ ສາວຕີກໍໄດ້ຜັກກູດຫຼາຍແລ້ວເນາະທຸກຄົນ. ດຽວເຮົາຈະມາເບິ່ງລາເອັກເນາະ ວ່າລາວໄດ້ກະປູຫຼືບໍ່. ເປັນຈັ່ງໃດ? ເຈີແລ້ວ ເຈີແລ້ວ. ໄດ້ຢູ່ບໍ່? ນີ້ ໂອ້ ປາດ ໃຫຍ່ແຮງທຸກຄົນ. ໃຫຍ່ທີ່ສຸດເລີຍໂຕນີ້ເນາະ. ໃນກ້ອງອາດຊິເບິ່ງນ້ອຍໆເນາະ ນີ້. ນີ້ ດຽວລ້າງກ່ອນ ລ້າງໃຫ້ຄັກກ່ອນ. ໂຕນີ້ໃຫຍ່ທີ່ສຸດທີ່ໄດ້ມາເລີຍເນາະ ຕັ້ງແຕ່ເຮົາຂຸດມາເມື່ອກີ້ເນາະ. ໂຕນີ້ແມ່ນໃຫຍ່ສຸດທຸກຄົນ ເຫັນບໍ່? ຢູ່ດີໆ ເອີ. ງັບມືສາວຕີ. ມາໆໆໆ ກໍໄດ້ຜັກນຳເນາະ. ດຽວພັກກ່ອນ. ນີ້ຄືສັດທີ່ຫາຍາກທີ່ສຸດໃນໂລກເນາະທຸກຄົນ ໃນປະເທດລາວເຮົາ ເພາະວ່າເປັນລີງທີ່ຫິວທີ່ສຸດ. ເບິ່ງໜ້າຕາ ດີໃຈມັນກິນກ້ວຍເນາະ ເພາະວ່າມັນແລ່ນໄປສວນສັດເນາະ. ຫິວເຂົ້າແລ້ວພີ່ນ້ອງເອີຍ. ສາວຕີກໍໄດ້ຜັກກູດເນາະ ແລະໃຫ້ມັນອ່ອນ. ນີ້ ໂອ້ ພີ່ນ້ອງ ເຫັນບໍ່ທັນຍາ ເຫັນບໍ່ກົບນີ້? ບາດ ທັງກົບທັງກະປູພີ່ນ້ອງ. ໂອ້ ມັນກິນກ່ອນເຖາະ. ນີ້ທຸກຄົນ ເອົາ ເຫັນບໍ່ຍາຍາ? ເຫັນບໍ່ກະປູ ເຫັນບໍ່ກະປູ? ນີ້ທຸກຄົນເນາະ ເອົາມາໂຊ ເອົາມາໂຊເບິ່ງດູ ບໍ່ຍົກທັງກະ ອັນນັ້ນກະຕາມ. ເອົາ ເອົາ ລຸກ ລຸກ ລຸກ. ນີ້ທຸກຄົນເນາະ ປາດເດີ ນີ້ ໄດ້ທັງກົບ ໄດ້ທັງກະປູເນາະ ທັນຍາເນາະ. ທຸກຄົນ ອັນນີ້ຄືຜົນງານໄທບ້ານນອກ ແລ້ວກະສາວຕີມື້ນີ້ເນາະ. ນີ້ໄດ້ກົບສອງໂຕ ແລ້ວກະໄດ້ກະປູເນາະທຸກຄົນເນາະ. ປາດເດີ ສຳລັບຜົນງານມື້ນີ້ພີ່ນ້ອງ ໂອ້ຍ ໝານຄັກ. ຄັກໆ ທຸກຄົນເນາະ. ນີ້ສາວຕີເນາະ ຄົນ. ສຳລັບຄລິບນີ້ ໄທບ້ານນອກສາວຕີກະຂໍລາໄປກ່ອນເນາະ. ດຽວເຈີກັນໃໝ່ຄລິບໜ້າເນາະ. ດຽວມື້ແລງເຮົາຊິມາເຮັດກິນສູ່ພີ່ນ້ອງກິນນຳກັນເນາະທຸກຄົນ. ສຳລັບຄລິບນີ້ກະຂໍລາໄປກ່ອນ ທຸກຄົນ. ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ. ດຽວເຈີກັນໃໝ່ຄລິບຕໍ່ໜ້າເນາະ ຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ກະຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມເດີ. ນີ້ຄືວິຖີຊີວິດສາວຕີ ຫຼືວ່າໄທບ້ານນອກເນາະ ຫາຢູ່ຫາກິນ. ຄົນທີ່ໃຊ້ຊີວິດຢູ່ບ້ານນອກບ້ານນາກະຫາຢູ່ຫາກິນຈັ່ງຊີ້ແຫຼະພີ່ນ້ອງ ຈັ່ງຊິໄດ້ກິນເນາະ. ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ. ໂອເຄ ບາຍບາຍ.